ເສີດຄັນຈົບແລ້ວ ຢ່າແຊວໜີຫາໝ່ອງນັ່ງສະແຫຼ ຫຍັບມານັ່ງໃກ້ໆ ມາຟັງເລື່ອງຕໍ່ນິທານ. ຄຳແກ້ວດວງໃຈ ປັກອ້າຍຟ້ານິລະທານ ໄດ້ກັ່ນກອນຮອນກົດ ເອົາສຽງເພງສຽງລຳ ຄາບກອນພະຍາສອນ ເອົານິທານມາຕ້ອນ ຢ່າປ່າວໜີເມືອນອນ ຊິໄຂກອນສອນກາງ ເຊີນໄວໜຸ່ມຊຸມສາວ ຄະນະຍາດພີ່ນ້ອງ ມາຟັງເລື່ອງໃຫ້ຊື່ນໃຈ. ທີມງານລູກຫຼານຄຳແກ້ວດວງໃຈ ປັກອ້າຍຟ້າ ຂໍຈັດສະເໜີນິທານມາໃນທ້ອງເລື່ອງ ປະລິນຍານ້ຳຕາແມ່. ຜູ້ຟັງເອີຍ ປະລິນຍານ້ຳຕາແມ່ຊິເປັນຈັ່ງໃດນັ້ນ ຂໍເຊີນຍາດພີ່ນ້ອງຟັງແລ້ວໃຫ້ອິນຕໍ່. ຜູ້ຟັງເອີຍ ເລື່ອງນີ້ເກີດຢູ່ບ້ານຂອງແມ່ໃຫຍ່ທອງສາສະແຫຼ ຜົວລາວຕາຍໜີປາຕັ້ງແຕ່ດົນນານແລ້ວ. ແມ່ທອງສາລາວກໍເປັນແມ່ໝ້າຍ ຜົວລາວຕາຍຫຼາຍປີຜ່ານ ອົດສາລ້ຽງລູກນ້ອຍສອງຄົນໄດ້ໃຫຍ່ຈະເລີນ. ລູກຜູ້ຕົ້ນນາມແລ້ວວ່າເອກະພົນ, ຄົນທີສອງລອງລົງມາຊື່ວ່າຖາວອນທ້າວ. ຜູ້ຟັງເອີຍ ພໍ່ຖາວອນເຂົາໄດ້ເອົາເມຍສອດ ສາວຈຳປາເຂົາເປັນຄູ່ສະແຫຼ ຢູ່ກັນມາຫຼາຍປີ ຈົນວ່າມີລູກນ້ອຍສອງທ້າວຢູ່ຮ່ວມກັນ. ລູກຜູ້ຕົ້ນວ່ານັ້ນນາມແລ້ວວ່າທ້າວບຸນຕາ, ຄົນທີສອງລອງລົງມາຊື່ວ່າອຳຄາທ້າວ. ບັດນີ້ຜູ້ຟັງເອີຍ ໄປສະຕິທີ່ທ້າວເອກະພົນເອີຍ ອອກໄປເອີຍເຜີຍປະຕູສູ່ພີ່ນ້ອງຢູ່ໃນທ້ອງເລື່ອງນິທານ. ບັດນີ້ຈະໃຫ້ພີ່ນ້ອງໄດ້ພົບ ແລະ ສຳຜັດກັບລູກຊາຍຂອງແມ່ທອງສາ ໃຫ້ນາມແລ້ວວ່າທ້າວເອກະພົນ. ທ້າວເອກະພົນມອບບົດບາດການສະແດງໃຫ້ກັບພະເອກນ້ອຍໜຸ່ມໜ້າມົນ ຂວັນໃຈມະຫາຊົນ ບ່າວຄຳພົນນ້ອຍ ສິລິມົງຈັນ ມອບໃຫ້ມາໃນນິທານທ້ອງເລື່ອງ ປະລິນຍານ້ຳຕາແມ່ ມ່ວນໆ ຂະນ້ອຍ. ຊິຍົກນ້ອມໄປຍັງທ່ານເຈົ້າພາບ ເຈົ້າການເຈົ້າງານເນາະ. ກ່ອນອື່ນຜູ້ຂ້າ ໝໍລຳນ້ອຍ ຂວັນໃຈມະຫາຊົນ ບ່າວຄຳພົນນ້ອຍ ສິລິມົງຈັນເນາະ. ກ່ອນອື່ນກໍຂໍນ້ອມ ອ້າວ ຢູ່ດີມີແຮງປີໃໝ່. ອ້າວ ເຈົ້າ ກ່ອນອື່ນກໍນ້ອມໄປຍັງຄຸນຄູບາອາຈານເນາະ ພະເຖລະນຸເຖລາ ພະສົງສາມະເນນທຸກໆອົງເນາະ. ຂອບໃຈໄປທັງເຈົ້າພາບພີ່ນ້ອງເນາະ ຄຳແກ້ວດວງໃຈ ປະໄກຟ້າພີ່ນ້ອງ. ຂໍນຳພາພີ່ນ້ອງເຂົ້າສູ່ລາຍການລຳເລື່ອງພີ່ນ້ອງເນາະ. ພີ່ນ້ອງເອີຍ ເພິ່ນວ່າຫາກເລື່ອງນີ້ຖືກກັບໃຜ ໂປດອະໄພເດີທ່ານ. ເຮົາບໍ່ໄດ້ວິຈານເອົາພີ່ນ້ອງມາຂ້ອງກ່ຽວ ມອບຄວາມສຸກຢ່າງດຽວໃຫ້ສັດທາຍາດພີ່ນ້ອງ ສັດທາເຈົ້າຜູ້ສູ່ຄົນ. ໂອ້ຍ ໂອ້ ໂອ້ຍ ໂອ້ ໂອ້ຍ ອັນນີ້ເພິ່ນວ່າຝົນເອີຍຝົນ ລະເພິ່ນວ່າຝົນບໍ່ເດືອນຫ້າ ປີຊິມາເວົ້າກັນໃໝ່ ລະປີນີ້ເວົ້າກັນບໍ່ໄດ້ ໂອ້ ໂອ້ຍ ໂອ້ຍ ຫົວໃຈນ້ອງ ບໍ່ແນ່ນອນ ທ້າວພອນພອນ ໂອ້ ໂອ້ຍ ນ້ອງເປັນ ໂອ້ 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 ໂອ້ຍ ໂອ້ ໂອ້ຍ ນາ ປະຕິວາ ຜູ້ນ້ອງສັດທາເອີຍ ລາວຝາກສຳນຽງສຽງລາວໄວ້ແທນຫົວໃຈນ້ອງ ແລະ ພີ່ທຸກເວທີບ້ານກ່າວ ຢ່າທັນ ຟ້າວຊິນອນເລີຍ. ພີ່ນ້ອງເອີຍ ລະໃຜຍັງຊຶມ ໃຜຍັງເສົ້າ ເອົາສຽງລຳນີ້ຂັບກ້ອງ ສັດທາເອີຍ ຫອມດື່ມເຫັນ ເຫັນໜ້າແລ້ວແຟນໃກ້ໆ ໃຫ້ເຈີຈ້ອງ. ແລະອີກອັນໜຶ່ງ ບົວກະຢ່າໃຫ້ຊ້ຳ ນ້ຳຢາຂຸ້ນຢູ່ໃນໜອງ ລະຄອຍໃສ່ຫ້ອງ ດອກຫອມ ດອກດັງເບີດວັງກວ້າງ. ສັດທາເອີຍ ລະແຕ່ກ່ອນພວກຊາວເສືອ ເຄີຍເສຍມາຍົກບອກຄອຍແຟນຜູ້ໃຫຍ່ ດອກຜູ້ນ້ອຍກະຍັງຮູ້ດອກເສີວົງ. ພີ່ນ້ອງເອີຍ ລະຂໍແດ່ເດີພີ່ນ້ອງ ຄອຍຮັກຢູ່ຄືຫຼັງນີ້ແລ້ວ. ສັດທາເອີຍ ລະຟັງໝໍລຳມາຫຼາຍວົງ ຢ່າສະເຫຼີມຄຳພົນນ້ອຍ. ພີ່ນ້ອງເອີຍ ສຽງບໍ່ພອຍກະຕາມທ່ອນ ລຳຕາມກ່ອນເຈົ້າຢ່າວ່າ ຂໍນ້ຳໃຈສັດທາ ຜູ້ມີໃຈດອກແຜ່ກວ້າງ ຄອຍນູນຄຳຢ່າປ່ອຍມາ. ພີ່ນ້ອງເອີຍ ລະຫຼານຂໍເປັນລູກຈ້າງ ລູກຈ້າງ ບໍ່ຢາກຫາແຟນໆນີ້ແລ້ວ ລະຂໍໃຫ້ຄືໜໍສາຍແໜ້ນ ຊິຈອງດຶງໜໍໄວ້. ຫຼານເອີຍ ລະແຟນທາງໄກ ແຟນທາງໄກ ໄປໃສມາໃຫ້ເຈົ້າແວ່ແດ່ເດີ ໃຫ້ຄືແຫ່ດອກແດ່ຂອງ ສະຟອງເທົາສັວດີລັນ. ອັນນີ້ພີ່ນ້ອງເອີຍ ລະຫັນມາຈາກບ່ອນບ້ານນໍ ບ່ອນບ້ານເອກະພົນຊື່ເດີຂອງຫຼານນີ້ແລ້ວ ລະຄອຍຕິດຕາມຜົນງານຄະນະຫຼານໃນຍາມນີ້ ນິທານທີ່ເອົາມາຕ້ອນແຟນໆ ຝາກຮ້ອງເພງ. ອັນນີ້ຍາຍເອີຍຍາຍ ອັນນີ້ລຸງເອີຍລຸງ ຝາກຜົນງານຂອງທີມງານຄະນະນີ້ ໂອ້ ໂອ້ ໂອ້ຍ ໂອ້ຍ. ໃນຍາມນີ້ ຢ່າສູ່ລືມໜ້າຄົນຟັງ ເປັນຫົວເປັນນາ ໂອ້ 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 ໂອ້ຍ ໂອ້ ໂອ້ ໂອ້ຍ ໂອ້ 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 ໂອ້ຍນາ. ສຽງເພງຂອງກາບກົ້ມປະນົມໄຊເກສາ ຫຼານຈະຂໍວັນທາພໍ່ສັດທາແມ່ສັດທາຜູ້ໄປຈາກ ແລະຜູ້ຟັງການສະແດງໃນຄືນນີ້ ດີບໍ່ດີເອົາໄປໃນບ່ອນໃດຜິດໃຫ້ຊ່ອຍແກ້ ບ່ອນໃດແຍ່ປອດຊ່ອຍຊີ ນຳຂອງທ້າວແມ່ນຳແລ້ວວ່າເອກະພົນ. ຜູ້ຟັງເອີຍ ຫາກເປັນຄົນເບັງບໍ່ທຸກໃຈເອົາພໍ່ນ້ອຍ ອາໄສຢູ່ກັບທາງແກ້ວສາຍໃຈຕົ້ນແມ່ ແມ່ທອງສາເປັນຜູ້ລ້ຽງ ທາງທ້າວໃຫຍ່ຈະເລີນ ນັບແຕ່ຜູ້ຂ້າພີ່ນ້ອງເກີດໄດ້ໃຫຍ່ມາ ກະຍັງມີອ້າຍເກີດຮ່ວມກັນຄົນໜຶ່ງ ນັ້ນກະຄືອ້າຍຖາວອນພີ່ນ້ອງ ກະຊຶ່ງໄປສ້າງຄອບຄົວຢູ່ບ້ານປ່າພະນາດອນ ໄດ້ລູກໄດ້ເມຍ ຜູ້ຂ້າພີ່ນ້ອງເນາະ ຫຼັງຈາກຮຽນຈົບມາແລ້ວ ກະໄດ້ອຳລາແມ່ໄປຮຽນຕໍ່ຢູ່ນະຄອນຫຼວງ ແຕ່ລະມື້ແຕ່ລະວັນພວກຂ້າເນາະ ກະເຂົ້າໄປໂຮງຮ່ຳໂຮງຮຽນ ເພາະວ່າບາງຄັ້ງໜຶ່ງ ຈົບອອກມາແລ້ວ ຊິໄດ້ເປັນເຈົ້າເປັນນາຍຄືບ້ານຄືເມືອງເພິ່ນ ທີ່ແມ່ ຕັ້ງໃຈໄວ້ ຢາກໄດ້ໃບປະລິນຍາໄປຝາກຕ້ອນແມ່ຊະເນາະ ຜູ້ຂ້າກໍໄດ້. ເອົາລະ ມື້ນີ້ຜູ້ຂ້າ ມື້ນີ້ຊິໄປຫາເຂົ້າໂຮງຮ່ຳໂຮງຮຽນຊະດອກ. ແລ້ວຜູ້ຂ້າກໍຊິຟ້າວໄປສາກ່ອນ. ປານນີ້ແມ່ຢູ່ບ້ານຈັກຊິເປັນແນວໃດ ເປັນແນວໃດກໍຕາມສາຍມື້ນີ້. ຂ້າເອີຍ ໄປສະຕິທີ່ທ້າວ ໄປວາຈາຖາມຂ່າວ ສາວຟັງລຳແຮງ ຢາກເຫັນໜ້າເຈົ້າ ລອງໄປເວົ້າສູ່ເພິ່ນຟັງເບິ່ງດູ. ອຳຄາເອີຍ ອຳຄາເອີຍ ທ້າວອຳຄາມອບບົດບາດການສະແດງໃຫ້ກັບພະເອກໜຸ່ມສຽງແຊບ ແຫບມະຫາສະເໜ່ເທສະນາໄຈ ບ່າວພອນວິໄຊ ນາດຕະສິນ ມອບໃຫ້ມາໃນນິທານທ້ອງເລື່ອງ ປະລິນຍານ້ຳຕາແມ່ມ່ວນມົນ. ເອົາໃຈຜູ້ມັກມ່ວນແດ່ ເອົາໃຈຜູ້ມັກຟັງລຳແດ່ ມື້ນີ້ມ່ວນຊື່ນນຳກັນເນາະ. ຂໍອະນຸຍາດແປັບໜຶ່ງເດີພີ່ນ້ອງ ຖ່າຍຮູບກ່ອນ. ຈະໄດ້ ໄດ້ ຄັບ ໂດຍ ໄດ້ ຈະໄດ້ເດີ. ໂອ້ຍ ໂອ້ຍ ເດືອນເອີຍ ເພິ່ນວ່າເດືອນເພັງແຈ້ງ ເດືອນເອີຍ ເພິ່ນວ່າເດືອນເພັງແຈ້ງ ແສງໃສຂາວຊິມາຄ່ຳ ລຸງເອີຍລຸງ ລະພອນວິໄສບໍ່ເຊົາລຳ ຄັນບໍ່ສາກໄມ້ຂອດເທົາ ຄັນບໍ່ສາກໄມ້ຂອດເທົາ ມາທາແປ້ງ ແຕ່ງສູດລຳ ໜ້ານວນນວນ ອີ່ນ້ອ ໂອ້ຍ ໂອ້ຍ ໂອ້ຍ. ເຈົ້າ ເຈົ້າ ບາດນີ້ຟັງອີກກ່ອນສະເທີ ຫຼານຊິກ່າວເບື້ອງຕົ້ນທີ່ຄົນຊາເດີ ດັງໄກນີ້ແລ້ວ ຫຼັງກັນໄປທາງເມືອງຊິທົ່ວແຖວນໍໄກໆ ບາງຄົນມີນໍຄວາມຫຼາຍ ວ່າສາຍລຳອ້າຍຄິດຊົ່ວ ຊີວິດທີ່ມີຄອບຄົວ ແຕ່ຄວາມຮັກບໍ່ຂາດສິ້ນ ຄືນບ້ານບໍ່ຢາກເຫັນ ອີກອັນໜຶ່ງທີ່ໝໍລຳກະບໍ່ໄດ້ຢູ່ນິ່ງ ຄວາມມາກະສົມປອງນີ້ແລ້ວ ນາງເອີຍນາງ ມັກພີ່ຫຼາຍນາງ ເຮົາເປັນຄູ່ຄອງເນາະຄະນີ້ ຄືນາງຊາຍຜູ້ລຳ ໂອ້ຍ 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 ອັນນີ້ລະຜູ້ຟັງເອີຍ ຄືນາງຊາຍຜູ້ລຳຫຼອກ ຄວາມພໍໃຈໄດ້ຄວາມທົ່ວ ມີແຟນແຟນນາງຫຼອງ ຢູ່ແຄ່ບ້ານຊົ່ວແຊວ ສົມຫົວໃຈພີ່ນີ້ແລ້ວ ເຫັນນ້ອງນາງຊົມເຊີຍນີ້ແລ້ວ ນາງເອີຍນາງ ຍາມອ້າຍມີເວລາວ່າງ ຊິຍ່າງເມືອນໍຢາມບ້ານ ບ້ານວ່າຊາຍລົງຮ້ານ ຕາບ້ານຢ່າລືມພີ່ເດີ ຄຳເດີ ອ້າຍຮັກນ້ອງອີ່ຫຼີ ຮັກຈົນໝົດທົ່ວໜ້າ ສັດທາທ່ານຜູ້ສຸຄົນ ລະຄວາມສັນຈອນເຄີຍມາ ຕຸງເຄີຍອອກພາກັນນາງສະຫຼອງນີ້ແລ້ວ ເອີຍ ເອົາສອງຝ່າມືໂນ້ມຂອບພະບຸນພະຄຸນທ່ານ ລຳງານບຸນງານບ້ານບຸນກະຖິນມະຫາເວດ ລຳຕັກບາດໄດ້ຢາດນ້ຳ ຄືເອົາແລ້ວລະຜ່ານມາ ສຳລັບຕົວຜູ້ຂ້າປະກອບສ່ວນມາທຳບຸນນີ້ແລ້ວ ແມ່ຄຳເອີຍ ມີແຕ່ສຽງຄ່ອຍໆຊິສົ່ງໄປນໍທ່ານ ສຽງບໍ່ຫວານດອກຄືເຂົາ ແຟນແຕ່ເຮົາ ຢ່າຟ້າວນາຍ